ຍ່າງບໍ່ສຸດຈັກເທື່ອ. ພໍແລ້ວເນາະ ຍ່າງສ່ຳນີ້ແຫຼະ ບໍ່ໄຫວແລ້ວ ເມື່ອຍຫຼາຍ ຊິຊູມພາບເອົາເນາະ. ຍັງໄກເວີຍ. ເຮົາເຂົ້າໄປເບິ່ງໃນສວນເລີຍເນາະ ໄປເບິ່ງພິກໄທພູແດງ ວ່າມີລັກສະນະແນວໃດເນາະ. ບາງທ່ານອາດເຄີຍຮູ້ແລ້ວເນາະ ແລະ ບາງທ່ານຍັງບໍ່ທັນໄດ້ເຄີຍເຫັນ ກະຍັງບໍ່ທັນຮູ້ເນາະວ່າ ໝາກພິກໄທພູແດງມັນມີລັກສະນະແນວໃດ ສີແນວໃດເນາະ ເຂົາປູກແນວໃດ. ເຮົາເຂົ້າໄປເບິ່ງຢູ່ໃນສວນເລີຍເນາະ ມັນເປັນລັກສະນະນີ້ເນາະ ເຂົາອັນຝັງຫຼັກໄວ້ເນາະ ກໍເຮັດເປັນແຖວຊີ້ເນາະ ເຮັດເປັນແຖວສະເໝີກັນ ແລະ ອັນນີ້ແມ່ນເຂົາຕໍ່ນ້ຳເນາະ ເຂົາໃສ່ກອກນ້ຳ. ນີ້ເນາະ ໃນນີ້ເນາະ ເຂົາຝັງຫຼັກໄວ້ ໝາກພິກກະລັກສະນະແນວນີ້ເນາະ ມັນເປັນແນວນີ້ເນາະ ເດໝາກມັນນ້ອຍໆ ນ້ອຍໆ ນ້ອຍໆ. ຄວາມຍາວກໍປະມານໄດ້ 10 ປາຍເຊັນເນາະ. ນີ້ຕົ້ນນີ້ນີ້ໝາກຫຼາຍຂະໜາດເນາະ. ແລ້ວເຮົາຈະໄປເບິ່ງໃກ້ໆເນາະ. ເດ້ໆໆ ໂອ້ ຫຼາຍຂະໜາດເນາະ ໂຕນີ້. ຍັງບໍ່ທັນໄດ້ເກັບຂາຍເທື່ອເນາະ. ຜູ້ໃດສົນໃຈຢາກຊື້ກະຖາມໄດ້ເນາະ ໂລໜຶ່ງກະປະມານ 30-35 ພັນກີບເນາະ. ເຮົາຍ່າງໄປເບິ່ງກັນເລີຍເນາະ. ໂອ້ ງາມຫຼາຍເນາະ. ຢູ່ນີ້ກະແມ່ນເນາະ ເຂົາປູກ ແລ້ວເຮົາຍ່າງໄປເບິ່ງໃກ້ໆເລີຍເນາະ. ກະສຳລັບວິດີໂອນີ້ກະເອົາໝົດພຽງສ່ຳນີ້ກ່ອນເນາະ. ຜູ້ໃດໄດ້ເຂົ້າມາຊົມກະຢ່າລືມກົດຕິດຕາມຊ່ອງຂ້າພະເຈົ້າແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍວິດີໂອພາບຕໍ່ໄປເນາະ. ຂໍຂອບໃຈເນາະ.